ຄັນວ່າໄດ້ຂີ່ຊ້າງ ກັ້ງຮົ່ມເປັນພະຍາ. ຢ່າສູ່ລືມຊາວນາ ຜູ້ຂີ່ຄວາຍຄອນກ້າ. ກາບສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ມື້ນີ້ກໍມາພໍ້ກັບຊ່ອງສາວຕິກບ້ານນາ Channel ເນາະພີ່ນ້ອງ. ອອກມາກ່ຽວເຂົ້າຢູ່ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງ. ເອົາບັນຍາກາດມາຝາກພີ່ຝາກນ້ອງພີ່ນ້ອງເອີຍ. ມື້ນີ້ກໍໃກ້ຊິແລ້ວແລ້ວແຫຼະພີ່ນ້ອງ, ຍັງອີກໄຮ່ໜຶ່ງ. ກ່ຽວເຂົ້າບັນຍາກາດດີດີພີ່ນ້ອງ, ລົມວອຍໆ ລົມເຢັນດີສະບາຍພີ່ນ້ອງ. ຮູ້ສຶກວ່າຜ່ອນຄາຍດີພີ່ນ້ອງ. ບໍ່ຄ່ອຍ ຢູ່ທົ່ງໄຮ່ທົ່ງນາພີ່ນ້ອງ, ອອກມາກ່ຽວເຂົ້າ ລົມວອຍໆ ລົມແຮງອີ່ຫຼີເດ້ພີ່ນ້ອງ. ມື້ນີ້ມັນເປັນເດືອນ 12 ແລ້ວພີ່ນ້ອງເນາະ, ພີ່ນ້ອງເນາະ. ມື້ນີ້ສາວຕິກກະກ່ຽວເຂົ້າຊິແລ້ວແລ້ວພີ່ນ້ອງ, ຍັງອີກບໍ່ຈັກໄຮ່ ຍັງອີກໄຮ່ໜຶ່ງຢູ່ຕີນເຮືອນກະແລ້ວພີ່ນ້ອງ. ມື້ນີ້ສາວຕິກກະມາກ່ຽວມື້ໜຶ່ງສອງມື້, ມື້ອື່ນກະຄົງຊິແລ້ວແຫຼະພີ່ນ້ອງ. ເອົາບັນຍາກາດມາຝາກພີ່ຝາກນ້ອງພີ່ນ້ອງເອີຍ. ລົມແຮງອີ່ຫຼີເດ້ພີ່ນ້ອງ. ພີ່ນ້ອງ ລົມແຮງ. ບັນຍາກາດທົ່ງໄຮ່ທົ່ງນາມາຝາກພີ່ຝາກນ້ອງກັນເດ້ພີ່ນ້ອງເອີຍ. ພີ່ນ້ອງເອີຍ ລົມກະແຮງ ແຮງອີ່ຫຼີນະພີ່ນ້ອງມື້ນີ້. ດຽວເບິ່ງມັນຟາດໄມ້ໄຜ່ຫັ້ນພີ່ນ້ອງ. ທີ່ແມ່ນກໍເພິ່ນວ່າ ບູຮານເພິ່ນວ່າເດືອນ 12 ຄ່ອຍ ລົມວ່ອຍໆພັດຫຼວງໆ. ຊ່ວງນີ້ໄປຢູ່ໃສກະເຢັນສະບາຍພີ່ນ້ອງ ມັນບໍ່ຄ່ອຍຮ້ອນປານໃດຫັ້ນນະ. ບັນຍາກາດກະດີດີພີ່ນ້ອງ ກ່ຽວເຂົ້າພີ່ນ້ອງ ພີ່ນ້ອງ ຍັງໄຮ່ໜຶ່ງກະແລ້ວລະ ເອົາລະ. ໂອ້ ພີ່ນ້ອງ ກ່ຽວເຂົ້າລົ້ມພີ່ນ້ອງ ປີປີ ຂຽນຫຍັງຕອນຍັງນ້ອຍນະພີ່ນ້ອງ ເຂົ້າຄືນນີ້ຈະໄປຕັດເອົາເຂົ້າແຕ່ເກົ່າ ເຂົ້າຖອກທຳອິດນະ. ເວລາຊິມາເຮັດປີຫຼິ້ນ ຂຽນຕອນຍັງນ້ອຍເຮັດເປົ່າປີ. ພາກັນຫຼິ້ນແຫຼະ ຕົ້ນເຂົ້າຖອກຢູ່ໃສກໍໄປຫາລັກຕັດມາເຮັດ ເຮັດປີຫຼິ້ນພີ່ນ້ອງ ຍ້ອນຢາກເປົ່າແຫຼະ. ບັນຍາກາດລົມໄວໆ ພີ່ນ້ອງ. ລົມກໍລົມແຮງໆ ໄດ້ບໍ່ນີ້ ມື້ນີ້. ພາພີ່ນ້ອງມາກ່ຽວເຂົ້າຄືເກົ່າມື້ນີ້ພີ່ນ້ອງ ເຂົ້າລົ້ມ ຊິແລ້ວເຈີເຂົ້າລົ້ມພີ່ນ້ອງ. ກາບສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ກະສອງສະຕິກະພາເອົາບັນຍາກາດມາຝາກພີ່ຝາກນ້ອງ ກັບເວລາບັນຍາກາດລົມເຢັນໆ ແບບນີ້ເນາະພີ່ນ້ອງເນາະ ຢູ່ທົ່ງໄຮ່ທົ່ງນາ ຊ່ວງເດືອນ 12 ແບບນີ້ເນາະພີ່ນ້ອງ ອອກມາກ່ຽວເຂົ້າຢູ່ກາງນາ ກໍລົມເຢັນ ເຢັນສະບາຍພີ່ນ້ອງ. ແຕ່ວ່າມື້ນີ້ສະຕິກະ ຄລິບຂອງສະຕິກະຊົງຈົບພຽງສ່ຳນີ້ເນາະພີ່ນ້ອງ ເຈີກັນຄລິບໜ້າເນາະພີ່ນ້ອງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມທາງຊ່ອງສາວຕິກບ້ານນາແດ່ເດີພີ່ນ້ອງ ເພື່ອໃຫ້ສະຕິກມີກຳລັງໃຈເຮັດຄລິບໃໝ່ໆສູ່ຕໍ່ໄປເນາະພີ່ນ້ອງເນາະ. ຄລິບມື້ນີ້ຄົງຈົບໄດ້ພຽງເທົ່ານີ້ ມື້ນີ້ກາບສະບາຍດີພີ່ນ້ອງ ບາຍບາຍ ເຈີກັນຄລິບໜ້າພີ່ນ້ອງ.